ເວົ້າແນມກ້ອງນະແມ່. ເອົ້າ ຄັນເພິ່ນວ່າ ໂອ້ຍ ເມຍຢາກກິນຕຳບັກຫຸ່ງ ຊິຕຳໃຫ້. ໂອ້ ຢາກເຮັດຫຍັງ ຢາກກິນຫຍັງ ຊິເຮັດໃຫ້. ເປັນເດີ ຊີມເບິ່ງ ຊີມໃໝ່ດູ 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 ບໍ່ທັນເຫັນຕອນຊີມຊ້ຳ ກ້ອງບໍ່ທັນເຫັນ. ຖ້າກິນອາດຈະເຊັກຊີໜ້ອຍໜຶ່ງ. ເປັນຈັ່ງໃດ? ຫວານໆ. ສຳບາຍດີ ສຳບາຍດີທ່ານຜູ້ຊົມ. EP ນີ້ກະຍັງຢູ່ກັບບ່າວຈ່ອຍ ແລ້ວກະຢູ່ກັບນ້ອງວາດເດີທ່ານຜູ້ຊົມ. ຢູ່ໃນບ້ານນ້ອງວາດສະໜາຄືເກົ່າທ່ານຜູ້ຊົມເນາະ. ມື້ນີ້ EP ນີ້ແມ່ນນ້ອງເພິ່ນຊິຕຳໝາກຫຸ່ງສູ່ກິນເນາະ. ຊິແຊບຫຼືຊິສ່ຳໃດກະໄປຕິດຕາມຮັບຊົມກັນເນາະ. ນີ້ ນ້ອງວາດ ສະບາຍດີ FC. ສະບາຍດີ. ເຮັດຫຍັງເນາະບາດນີ້ເນາະ? ຕຳບັກຫຸ່ງໃຫ້ກິນ. ໂອ້ ຢ່າວ່າຂ້າໄກ່ມາຕຳບັກຫຸ່ງໃຫ້ກິນອີກເນາະ. ໂອ້ຍ ບໍ່ມີໄກ່ ໄກ່ໝົດຕາຍຜາກມາ. ລ້ຽງໄກ່ໄວ້ຫຼາຍໆເດີ. ມື້ໜ້າກ່ອນ. ໄດ້ເງິນກ່ອນ. ຖ້າໄດ້ຜູ້ລວຍກ່ອນ. ວ້າ. ຕຳບັກຫຸ່ງ ມະລະກໍ ຕຳມະລະກໍເພິ່ນວ່າ. ນ້ອງວາດມັກໄປຢູ່ແຖວຮ້ານອາຫານເດ້. ແຕ່ກ່ອນກໍມີຮ້ານຂາຍເດ້ເນາະ ຮ້ານຂາຍເຄື່ອງເນາະ ຕຳຂາຍ. ເຮັດຢູ່ເຮັດກິນເປັນໝົດບໍ່? ເປັນ ເປັນຢູ່. ເປັນເນາະ. ຈັກຖືກຫຼືບໍ່ຖືກ ເປັນແຕ່ອັນນີ້ແບບວ່າຂອງກິນຫັ້ນນະ. ໃສ່ເກືອແປ້ງນົວ. ຈັກຖືກຫຼືບໍ່ຖືກ ປາກເຂົາລະ ປາກເຮົາກໍແຊບ ບັດເຂົາບອກບໍ່ແຊບ ບໍ່ຮູ້ຄືກັນ. ບາງເທື່ອເຮັດກິນໃຫ້ແມ່ວ່າ ເອີ ເຄັມ. ບໍ່ປະເກືອແປ້ງນົວເຮີ້ຍ ໃສ່ໜ້ອຍໆເອົາ. ຈະວ່າຕຸ້ຍຂຶ້ນເນາະ. ແຕ່ກ່ອນນ້ອງວາດນີ້ຜອມເດ້ທ່ານຜູ້ຊົມເດ້. ດຽວນີ້ຈັກໄປເຮັດແນວໃດຄືວ່າຕຸ້ຍຂຶ້ນ? ກິນຫຼາຍ. ອ້ວນຂຶ້ນເນາະ ອວບຂຶ້ນ. ໄປເຮັດວຽກເດ້. ກໍຊື້ມີແຕ່ຂອງແຊບໆ ກໍກິນຫຼາຍ. ກິນມື້ໜຶ່ງສີ່ຫ້າເທື່ອພຸ້ນເດ້. ອັນໃດ? ຂາຍຕຳກະຢາກກິນກະຕຳເອົາໂລດ. ກໍເລີຍອ້ວນຂຶ້ນເນາະ. ແມ່ນ. ຈັກແລ້ວບາງເທື່ອ FC ອັນມັກຄົນອ້ວນໆແບບນີ້ກໍມີ ອວບໆເພິ່ນວ່າ ກອດອຸ່ນ. ງາມໃດ໋ ຄົນອ້ວນໃດ໋. ໂອ້ຍ ຕາຮັກຕະມຸຕະມິ. ອ້າວ ເວົ້າໄປ ນ້ອງຕົວເອງ. ຜູ້ລາງຄົນມັກຄົນຜອມເນາະ. ແມ່ນ. ຄົນຜອມຄົນຈ່ອຍ ບາງຄົນກໍມັກຄົນອ້ວນ. ກໍມັກຄົນຫຸ່ນດີພຸ້ນແຫຼະ. ດຽວກໍຫຼຸດນະ ງາມຄືເກົ່າ. ຕ້ອງຫຼຸດຫຸ່ນ. ເຮັດເຜັດບໍ່? ບໍ່ ບໍ່ກິນເຜັດ. ພໍດີ. ນ້ອງວາດມັກກິນເຜັດຊະບໍ່? ເຜັດ ມັນຈຶ່ງແຊບ. ທຳມະດາ ກິນທຳມະດາ ແບບລົດຈັດຫຼາຍກະບໍ່ມັກປານໃດ. ປົກກະຕິແລ້ວໃຜເຮັດກິນຢູ່ເຮືອນ? ຂ້ອຍຫັ້ນແຫຼະ. ໜຶ້ງເຂົ້າ ໜຶ້ງເຂົ້າເຮັດກິນເນາະ. ແມ່ນ. ຳກັນທ່ານຜູ້ຊົມເນາະ. ຕຳບັກຫຸ່ງ ຝີມືນ້ອງວາດຊິແຊບສ່ຳໃດ. ບ່າວຈ້ອຍວ່າແຊບແທ້ໆ ເຮັດໃດກໍແຊບແຫຼະ ເພາະວ່າແມ່ຄ້າເຊັກຊີອີ່ຫຼີ. ແມ່ຄ້າກໍແຊບ. ແມ່ຄົວເຊັກຊີຂະໜາດ. ຢິບໆ ບັກຫຸ່ງມານີ້. ກິນບໍ່? ໂອ້ ເອົາໜ້ອຍໂພດ ເອົາຫຼາຍອີ່ຫຼີ. ເປັນ EP ອັນແລກທີ່ຖ່າຍແມ່ຄົວເຊັກຊີແບບນີ້. ວາດສະໜາຜູ້ໃດເດ້ເນາະ ນ້ອງວາດ ວາດສະໜາຜູ້ໃດນີ້ເນາະ ມາເປັນເມຍ. ຜູ້ໃດຊິໄດ້ມາເປັນເມຍ. ຕຳໃຫ້ຄູ່ມື້ແລ້ວນະ ຕຳບັກຫຸ່ງ ວ່າຢາກກິນຊິຕຳໃຫ້. ເວົ້າແນມກ້ອງນະແມ່. ເອົ້າ ຄັນເພິ່ນວ່າ ໂອ້ຍ ເມຍຢາກກິນຕຳບັກຫຸ່ງ ຊິຕຳໃຫ້. ໂອ້ ຢາກເຮັດຫຍັງ ຢາກກິນຫຍັງ ຊິເຮັດໃຫ້. ໃສ່ຂະໜົມຈີນໄປນຳ ຈັ່ງແຊບ. ຄືຊິເຜັດເນາະ ໂອ້ ແຕ່ຫອມມາເລີຍ. ໂອ້ຍ ລືມໃສ່ໝາກເລັ່ນ. ມີການລືມອີກ ແມ່ຄົວເຮົານີ້. ໂອ້ຍ ບໍ່ມີໝາກນາວ. ບໍ່ໄດ້ໝາກນາວບໍ່? ໝາກເລັ່ນກໍໄດ້ ໝາກເລັ່ນມັນກໍສົ້ມ. ແມ່ຄ້າແນມກ້ອງຢູ່ເດ້ ແມ່ຄ້າມົວແຕ່ເຮັດກິນຫຼາຍ. ຍິ້ມ ຕຳໃຫ້ກິນເດ້. ເອົາ ການໄດ້ເຮັດກິນເນາະ. ແມ່ນ. ແນມແຕ່ກ້ອງຫຼາຍບໍ່ໄດ້ເດ້ເນາະ. ແຊບບໍ່? ຖ່າຍແຕ່ແມ່ຄ້າ ລືມຖ່າຍອັນຄົກຕຳບັກຫຸ່ງເນາະ. ເປັນເດີ ຊີມໃໝ່ດູ ຊີມໃໝ່ດູ ຊີມໃໝ່ດູ. ບໍ່ທັນເຫັນຕອນຊີມຊ້ຳ ກ້ອງບໍ່ທັນເຫັນ. ຖ້າກິນອາດຈະເຊັກຊີໜ້ອຍໜຶ່ງ. ເປັນຈັ່ງໃດ? ຫວານໆ. ເອົາໝາກນາວກ່ອນ. ຢູ່ໃສລະໝາກນາວ? ເບິ່ງຕູ້ເຢັນ. ເອົາໄປ ຂ້າມໄປທາງຫຼັງນີ້ລະ. ໃສ່ເກືອອີກໜ້ອຍໜຶ່ງ. ເອົາ ແລ້ວແຕ່ ແລ້ວແຕ່. ມີດເຂົາ. ໂອ້ ບໍ່ມີເນາະ ຄົນໃນສະເປັກເນາະ ວ່າຜູ້ບ່າວເປັນອັນນັ້ນນີ້ ຢາກໄດ້ແບບນີ້ແບບນີ້ ບໍ່ໄດ້ເນາະ. ບໍ່ມີ. ບໍ່ມັກເນາະ ບໍ່ມີສະເປັກເນາະ ບໍ່ມີ ຄົນບໍ່ມີສະເປັກ. ແຕ່ມັກໝົດ. ຈັກຜູ້ໃດຊິເປັນຜູ້ໂຊກດີຜູ້ນັ້ນເນາະ. ແມ່ນ. ຊີມເບິ່ງ. ບໍ່ ນ້ອງວາດຊີມກໍພໍແລ້ວ. ຊີມນຳກັນ. ເປັນໃດ ລອງຊີມເບິ່ງ. ບໍ່ເຜັດ. ຫື? ມັນບໍ່ເຜັດ. ແຊບແລ້ວບໍ່? ເປັນຈັ່ງໃດ? ແຊບຢູ່. ແຊບ ແຊບຢູ່ອີກ. ແຊບຢູ່. ມັນຍັງຂາດຫຍັງ? ຄິດວ່າມັນຍັງຂາດຫຍັງ? ດີແລ້ວ. ໂຕຊິຕັກໃສ່ໃສບາດນີ້? ຄືບໍ່ເອົາໃສ່ກະໂຕກນີ້ເລີຍ? ໃສ່ກະໂຕກ. ໃສ່ອັນນີ້ເລີຍ ໂຕນີ້ເລີຍ. ແປງກິນໂຕນີ້ ແປງກິນໂຕນີ້ເລີຍ. ເອົາແບບບ້ານໆໜ້ອຍນະ ກິນນຳກັນນະ. ຄືເຜັດຂົມໆ. ຮະ? ຂົມອັນ ຂົມໝາກຫຸ່ງ ໝາກນາວ ຂົມໝາກຫຸ່ງ ຫຼືຄືໝາກນາວ? ໝາກນາວ. ໄປ ເຮົາກໍຊິໄດ້ ເພິ່ນລົງໄປຖ້າກິນຢູ່ຕີລ່າງພຸ້ນເດ້ ທ່ານຜູ້ຊົມ. ບາດນີ້ ຕຳໝາກຫຸ່ງ ຝີມືນ້ອງວາດສະໜາ. ນ້ອງວາດທຳມະດາເດ້ເນາະ. ວາດທຳມະດາກໍຈະຫໍ່ຍາວໆໄປ. ອ້າຍແລ້ວໄປຕື່ມໃຫ້ວາດສະໜາ. ທີ່ຈິງລາວຊື່ນ້ອງວາດທຳມະດາເດ້ ທ່ານຜູ້ຊົມ. ສ່ວນຫຼາຍ ໄປໃສກໍເອີ້ນສາວວາດຊື່ໆ ຊິວາດສະໜາໄປຍາວໄປ ຜູ້ກໍຕັ້ງຊື່ໃຫ້ກໍຍາວ. ໂອເຄ ອ້າຍເປັນຄົນຕັ້ງເອງວ່າ ວາດອັນສະໜາເນາະ ຊື່ແຕ່ວາດ ນ້ອງມັນຊື່ແຕ່ວາດ ນ້ອງວາດ ເອົາ ນ້ອງວາດສະໜາຫັ້ນແຫຼະ ກໍຊື່ແຕ່ກໍນ້ອງວາດສະໜາແຫຼະ. ແມ່ນບໍ່? ແມ່ນ ກໍຊື່ຫຼິ້ນນັ້ນເດ້ ຊື່ຮ້ອງສັ້ນໆກໍໄດ້ ວາດກໍໄດ້. ຄົນຮູ້ໃຈພຸ້ນຈະຮ້ອງວາດນີ້ ອ້າຍຖືກແລ້ວ ອ້າຍຮ້ອງເຕັມ. ໄປລົງໄປກິນ ໄປ ທ່ານຜູ້ຊົມ ແຊບໆ ບາດນີ້. ມາເດີ ກິນຕຳບັກຫຸ່ງ. ອ້າວ ລົງມື ລົງມືບາດນີ້. ຊີມແມ່ນບໍ່ຈອຍ? ເອົາແມ່ ເອົາແມ່ ເອົາບ່ວງກໍໄດ້ ບໍ່ຍາກເດີ ເອົາມືນີ້ແຫຼະ ມັນສະບາຍກວ່າ. ແຊບໆ. ຂະໜອງບໍ່ມາກິນນຳເນາະ? ບໍ່. ໄປກິນ ກິນ. ແມ່ກໍບໍ່ມາກິນນຳ ແມ່ໄປໃສລະ? ໄປຫຼິ້ນນະ. ມາເດີ ແຊບເດ້. ແຊບໆ ຝີມືນ້ອງວາດ. ບ່າວຈອຍນີ້ກິນຢູ່ຫຼັງກ້ອງພຸ້ນລະ ໃຫ້ນ້ອງວາດເຂົ້າກ້ອງຜູ້ດຽວ. ແຕ່ວ່າຄັນມີແຟນນີ້ ແຟນມັກກິນຕຳບັກຫຸ່ງ ຊິຕຳກິນຄູ່ມື້ເພິ່ນວ່າໄດ໋ເນາະ. ແມ່ນ. ເພິ່ນມັກກິນແນວອື່ນເດ້ ເຮັດແນວອື່ນໃຫ້ກິນເນາະ. ແນວອື່ນກໍເຮັດໄດ້ໝົດ ແຕ່ວ່າຜົວຮັກແພງ. ປະຕິບັດຢ່າງດີເນາະ. ນ້ອງສາວເພິ່ນກໍບໍ່ເຂົ້າມາກິນນຳ. ໂອ້ ກິນແຕ່ສອງຄົນເຮົາເນາະ. ແມ່ນ. ອາຫານໄທກໍເຮັດເປັນບໍ່? ພວກຂົ້ວ ພວກຜັດ ພວກນັ້ນ ພວກຜັດ. ຂົ້ວເປັນຢູ່. ຂົ້ວຊີ້ນ ເຮັດເປັນເນາະ. ເຮັດກັບເຂົ້າ ຊັກເສື້ອຜ້າ ລຽບເນາະ. ແມ່ນ. ຂໍຢ່າງດຽວ ຕອນນີ້ຍັງຂາດແຟນຢູ່ເພິ່ນວ່າ. ຍັງຂາດແຟນຢູ່ ຍັງບໍ່ມີ. ໃຈເຢັນໆ ດຽວກໍມີ ດຽວກໍມີຄົນທີ່ດີເຂົ້າມາ ຄົນທີ່ພ້ອມທີ່ສຸດ ດີທີ່ສຸດເຂົ້າມາ. ແຊບບໍ່? ແຊບ. ເຜັດຫຼືບໍ່ເຜັດ? ເຜັດ. ທຳມະດາບໍ່? ເຜັດຢູ່. ເຜັດເນາະ. ໄດ້ແລ້ວສ່ຳນັ້ນ. ມື້ແລງກິນຫຍັງມື້ແລງກັບເຂົ້າ? ໄດ້ຫຍັງກິນ? ລວກຜັກ. ລວກຜັກ. ໂອ້ ລວກຜັກແລ້ວເນາະ. ລວກຜັກຈ້ຳແຈ່ວເນາະ. ແມ່ນ. ອາຫານບ້ານເຮົາ. ແຖວບ້ານເຮົານີ້ໄປຫາຢູ່ຫາກິນກໍໄດ້ຢູ່ບໍ່? ໄປຫາແນວໃດກິນ? ໄດ້ ສວນກໍໄດ້ຢູ່. ໄປສວນນະ? ສວນແກງປາຫຼາດນະ. ນ້ຳຄືຊິມ່ວນ. ດັກແດ້ເນາະ ອັນນັ້ນບໍ່ ດັກແດ້ນີ້ ເປັນແລ້ວບໍ່? ດັກແດ້ ເປັນແລ້ວ ບ້ານອື່ນ ບ້ານເຮົາຍັງ. ໂອ້ ເຫັນເຂົາໄປຫາຂາຍແລ້ວເດ້. ກິນຕຳຕິນະ. ໂອ້ ແຊບເນາະ. ແມ່ນ. ທັງແຊບທັງເຜັດ. ເດ້ ແກ້ເຜັດເປັບຊີ. ກະນ້ອງເພິ່ນຕຳບັກຫຸ່ງສູ່ກິນເນາະ. ແມ່ນ. ມື້ໜ້າຊິເຮັດຫຍັງສູ່ກິນມື້ໜ້າ ຄັນມາຢາມມື້ໜ້າ? ຊິເຮັດຫຍັງ? ຂາໄກ່ບໍ່? ກໍໄດ້ໄກ່ ຂາໄກ່ ຕົ້ມໄກ່ກິນເນາະ. ຍັງນ້ອຍ. ບໍ່ໄຫວແລ້ວ ກະສ່ຳນີ້. ຊຸດກ່ອນໄກ່ລະລາຍນະ ມັນຕາຍຜາກມາເລີຍ. ໂອ້ ຕາຍຜາກມາ ເສຍດາຍ. ແມ່ນ. ຖ້າໄກ່ໃຫຍ່ກ່ອນເນາະ. ແມ່ນ. ຈັ່ງຊິໄດ້ກິນຕົ້ມໄກ່ກັບນ້ອງວາດເນາະ ທ່ານຜູ້ຊົມເນາະ. ອ້າວ ຢ້ຽມຢາມເລັກໆນ້ອຍໆ ທ່ານຜູ້ຊົມເນາະ. ໂດຍ. ກະຫວັງວ່າທ່ານຜູ້ຊົມຈະຖືກອົກຖືກໃຈເນາະ. ຈັ່ງໃດກໍຂອບບຸນຂອບຄຸນ ຂໍຂອບຄຸນທຸກໆທ່ານທີ່ໃຫ້ການຮັບຊົມ ສະໜັບສະໜູນຊ່ອງບ່າວຈອຍເດີ ທ່ານຜູ້ຊົມເນາະ. ພົບກັນໃໝ່ໃນ EP ໜ້າເດີ. ສຳລັບ EP ນີ້ ສະບາຍດີ ສະບາຍດີ ບາຍ. ອໍ ນ້ອງສາວ.